ສະບາຍດີພໍ່ແມ່ພີ່ນ້ອງ ທຸກໆແຫ່ງ ທຸກໆໝ່ອງຊະ. ອັນນີ້ຂ້າພະນ້ອຍກໍຢູ່ເມືອງລາວ ຖືກສົ່ງມາແຕ່ສະຫະລັດອາເມລິກາ. ອັນນີ້ກໍໝ່ອງເຮືອນຢູ່ ເຊົ່າຢູ່ນີ້ ກໍບໍ່ມີຫຍັງເຮັດ ກໍມາຫວ່າງ 2 ເດືອນນີ້ແຫຼະ ກໍເລີຍໝູ່ນຳທາງໃຫ້ເຮັດຢູທູບ ກໍເລີຍບໍ່ເຄີຍເຮັດວ່າ ລອງເຮັດເບິ່ງ ເວົ້າກໍບໍ່ເປັນ ລອງເຮັດນຳຕາມເພິ່ນໄປເບິ່ງ ມັນຊິໄດ້ຢູ່ບໍ່ນີ້. ເວົ້າຫຍັງບໍ່ຖືກກໍຂໍໂທດອະໄພນຳເດີ ກໍບໍ່ຕ້ອງຖືສາວ່າບໍ່ເປັນ ກໍຮຽນເວົ້າໄປຫັ້ນແຫຼະ ມັນບໍ່ມີຫຍັງເຮັດ ກໍເພິ່ນຫາວຽກຫາການນຳທາງໃຫ້ວ່າ ລອງເຮັດນຳເພິ່ນດູ ພໍໄດ້ພໍຢູ່ພໍກິນ ພໍໄປໆມາໆນີ້ແຫຼະ. ກໍໝ່ອງເຮືອນຢູ່ນີ້ນະ ນີ້ແຫຼະ ຫ້ອງນ້ອຍໆນີ້ແຫຼະ ໝໍ້ແຫກໝໍ້ຫຍັງເພິ່ນກໍຊື້ມາໃຫ້ ເພິ່ນຊ່ອຍ ຄົນໃຈດີຊ່ອຍເຫຼືອ. ອັນນີ້ກໍລົດມໍເຕີໄຊກໍຫຼານສົ່ງມາໃຫ້ ຝາກມາໃຫ້ຕາມຜູ້ເຖົ້າຢູ່ສາລັນຊະ ສົ່ງມາໃຫ້ນີ້ແຫຼະ ພໍໄດ້ຮຽນຂີ່ກັບໄປກັບມານີ້ແຫຼະ. ເຫັນຕາມ ເຫັນຢູ່ໃນນີ້ແຫຼະ ນີ້ແຫຼະເຮືອນຢູ່ຫ້ອງເຊົ່ານ້ອຍໆແລ້ວນີ້ ໝໍ້ແຫກ ຕູ້ຢອກຕູ້ເຢັນ ມັນຊື້ໃຫ້ເບິດ. ຜູ້ຄົນອັນໃຈດີເພິ່ນສະໜັບສະໜູນ ເພິ່ນອີ່ຕົນ ເພິ່ນເບິ່ງ ມາບໍ່ມີຫຍັງແລ້ວນີ້ ມີແຕ່ໂຕມາແຕ່ໂຕ ເພິ່ນຊ່ອຍ ເພິ່ນເຫັນໃຈ ເພິ່ນອີ່ຕົນ ນີ້ລະ ເຫັນແຕ່ນີ້ລະ. ນີ້ຄິດເຊັ່ນ ນີ້ລະ ແຄບໆນ້ອຍໆ ຄົນໂສດຢູ່ຊີ້ລະ ນີ້ຫ້ອງນ້ຳຫ້ອງໃນ ນີ້ຫ້ອງນອນ. ເອົາ ຂອບໃຈຫຼາຍໆເດີ ຂໍກົດໄລກົດແຊໃຫ້ເດີ.